ລະບຽບວິໄນ ແລະ ຄວາມສະໝ່ຳສະເໝີ ບໍ່ສາມາດຢືນຢັນວ່າທ່ານຈະສຳເລັດໄດ້ 100%. ເຖິງແມ່ນວ່າທ່ານຈະມີລະບຽບວິໄນ ແລະ ມີຄວາມສະໝ່ຳສະເໝີຂັ້ນສູງພຽງໃດກໍຕາມ, ແຕ່ຈະບໍ່ມີສິ່ງໃດມາກາລັນຕີ ຫຼືວ່າມາຢືນຢັນວ່າທ່ານຈະສຳເລັດໄດ້ 100% ຫຼືວ່າທ່ານຈະສາມາດຢືນໄລຍະຄວາມສຳເລັດເປັນໄລຍະເວລາ 30 ເຖິງ 50 ປີໄດ້ຢ່າງແນ່ນອນ. ກົງກັນຂ້າມ, ຖ້າຫາກວ່າທ່ານບໍ່ໄດ້ມີລະບຽບວິໄນ ແລະ ບໍ່ມີຄວາມສະໝ່ຳສະເໝີ ບວກກັນກັບທ່ານມີນິໄສທີ່ບໍ່ດີແລ້ວ, ຄູເຊັງຢືນຢັນວ່າທ່ານຈະລົ້ມເຫຼວຢ່າງແນ່ນອນ. ລະບຽບວິໄນກໍຄືຄວາມສາມາດໃນການລົງມືເຮັດທັນທີ ໃນເວລາທີ່ຈຳເປັນຕ້ອງເຮັດ, ເຖິງແມ່ນວ່າເຮົາບໍ່ຢາກເຮັດກໍຕາມ. ລະບຽບວິໄນມັນຄືການລົງມືເຮັດໃນເວລາທີ່ບໍ່ຢາກເຮັດ. ເວລາໃດກໍຕາມທີ່ເຮົາຢາກເຮັດ, ນັ້ນຄືເວລາທີ່ດີທີ່ສຸດທີ່ຈະຕ້ອງໄດ້ເຮັດ, ນັ້ນຄືລະບຽບວິໄນ. ເວລາໃດກໍຕາມທີ່ເຮົາຢາກຢຸດ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈຶ່ງຕ້ອງໄດ້ເດີນໜ້າຕໍ່ໄປ. ເວລາໃດກໍຕາມທີ່ເຮົາບໍ່ຢາກຕື່ນ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈະຕ້ອງໄດ້ຕື່ນ. ເວລາໃດທີ່ເຮົາຢ້ານ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈະຕ້ອງໄດ້ຜະເຊີນໜ້າກັບມັນ. ຄູເຊັງເປັນກຳລັງໃຈໃຫ້ທຸກໆທ່ານຝຶກຝົນລະບຽບວິໄນ ແລະ ຄວາມສະໝ່ຳສະເໝີ. ຂໍຂອບໃຈ.